ສົນໃຈລົງໂຄສະນາກັບລາຍການດວງໃຈແມ່ ໂທເລີຍ 030 505 8686 020 5511 8887 020 56800 555. ສະບາຍດີທ່ານຜູ້ຊົມ. ສະບາຍດີ, ຂໍຕ້ອນຮັບເຂົ້າສູ່ລາຍການດວງໃຈແມ່. ສຳລັບອາທິດນີ້ ພວກເຮົາມາບຸກເຮືອນແຂກຮັບເຊີນເລີຍ. ເຈົ້າ. ຫຼືວ່າຟັງໆໄປອາດຈະໄດ້ຍິນສຽງມະລຸກກຸກກັກຫຍັງແດ່ ເປັນກິດຈະວັດຂອງເພິ່ນປະຈຳເຮືອນ ເພາະມື້ນີ້ແມ່ນມື້ພັກຂອງເພິ່ນ ແຕ່ເຮົາກໍມາ ມື້ຄອບຄົວຂອງເພິ່ນເນາະ ແຕ່ເຮົາມາເປັນແຂກ. ຖືກຮັບເຊີນຢູ່ບໍ່ລະ? ເຮົາກໍຊູຊີເພິ່ນ ເຊີນຂ້ອຍແດ່. ວ່າເຊີນຂ້ອຍແດ່ ຂ້ອຍຂໍບຸກແດ່ຕິບໍ? ແມ່ນ ເຮົາຢາກຈະຮູ້ເດ້ ເພາະວ່າມັນຈະເປັນໂອກາດອັນດີເດ້ ຖ້າຫາກວ່າເຮົາໄດ້ມາຫາເພິ່ນເຖິງເຮືອນເຖິງຊານ ເຮົາກໍຈະໄດ້ເຫັນເປັນກິດຈະວັດຂອງເພິ່ນວ່າ ປົກກະຕິແລ້ວເຮັດຫຍັງແດ່ເນາະ ຄອບຄົວຢູ່ເຮືອນນີ້ເຮັດຫຍັງແດ່ ຈັ່ງຊີ້ນີ້. ມີກິດຈະກຳອີ່ຫຍັງກັນລະຫວ່າງພໍ່ແມ່ລູກບໍ່ ຈັ່ງໃດ ມັກເຮັດຢູ່ຄົວກິນນຳກັນ ຫຼືວ່າອີ່ຫຍັງແດ່ເນາະ ເຮົາຊິມາຮູ້ຈັກກັບເພິ່ນໃນມື້ນີ້ ກໍຄືແຂກຮັບເຊີນຂອງພວກເຮົາ. ແມ່ນແລ້ວເນາະ ແຕ່ວ່າກ່ອນທີ່ຈະໄປພົບພໍ້ກັບແຂກຮັບເຊີນນັ້ນ ຢ່າລືມເດີວ່າທ່ານສາມາດຕິດຕາມກັບທາງລາຍການຂອງພວກເຮົາໄດ້ ບອກແຕ່ຕົ້ນເລີຍນິ່ງໆ ວ່ານອກຈາກວ່າຮັບຊົມທາງໂທລະພາບແລ້ວ ຍັງສາມາດເບິ່ງແນວໃດໄດ້ອີກ? ນີ້ເລີຍ ອີກໜຶ່ງຊ່ອງທາງເນາະ ເບິ່ງຜ່ານມືຖືຂອງທ່ານ ກໍຄືທ່ານສາມາດໂຫຼດແອັບ HTV ເນາະ HTV ແລ້ວຄົ້ນເຂົ້າໄປຫາຊ່ອງ Lao Star Channel ເພາະວ່າໃນຫັ້ນຈະມີຊ່ອງໂທລະພາບທີ່ທ່ານສາມາດທີ່ຈະເບິ່ງຮັບຊົມໄດ້ເນາະ ຜ່ານທາງມືຖືໄດ້ເລີຍ. ເຈົ້າ. ແລ້ວກະຄລິກເຂົ້າໄປ Lao Star Channel ທຸກໆວັນອາທິດແບບນີ້ ກໍຈະໄດ້ເບິ່ງແບບສົດໆ 1 ໂມງ 20 ນາທີໂດຍປະມານເນາະ. ແມ່ນ. ເຮົາກໍຈະມາພົບພໍ້ກັບບັນດາທ່ານເປັນປະຈຳໆທຸກອາທິດ. ໄດ້ເຫັນບໍ່ ໄດ້ຍິນບໍ່ ສຽງປະຕູໃຂ ມາແລ້ວເດ້ ແຂກຮັບເຊີນ. ອຸ້ຍ ມາແລ້ວຫວາ? ມາແລ້ວກໍໄປພົບກັບເພິ່ນຕົວະ. ເຈົ້າ. ເຈົ້າ ແລ້ວຕອນນີ້ແຂກຮັບເຊີນທີ່ໄດ້ບອກໄປກະນັ່ງຢູ່ນຳກັນກັບພວກເຮົາແລ້ວ ມາຮູ້ຈັກກັບເພິ່ນກັນຫຼາຍຂຶ້ນເນາະ. ສະບາຍດີ. ສະບາຍດີ. ເຈົ້າ. ມື້ນີ້ມາແບບເປັນຄອບຄົວໃຫຍ່ເລີຍເດ້ ມາພ້ອມພໍ່ແມ່ລູກເລີຍ. ທຳອິດໃຫ້ທາງຄອບຄົວ ທາງອ້າຍເພິ່ນແນະນຳຕົວເອງກັນດີກວ່າ ເລີ່ມຕົ້ນຈາກຫົວໜ້າຄອບຄົວກ່ອນ. ເຈົ້າ. ກ່ອນອື່ນກໍຂໍສະບາຍດີເນາະ ຂ້າພະເຈົ້າຊື່ ຄຳສະຫວັນ ໂພດໄຊ ເຊິ່ງວ່າເປັນຫົວໜ້າຄອບຄົວ ແລ້ວກະບ່ອນປະຈຳການຂອງຂ້າພະເຈົ້ານະແມ່ນຢູ່ພະແນກສຶກສາທິການ ແລະ ກິລານະຄອນຫຼວງ ແລະ ປັດຈຸບັນນີ້ກໍໄດ້ທຳໜ້າທີ່ເປັນຮອງເລຂາຄະນະພັກ ແລ້ວກໍໄດ້ທຳໜ້າທີ່ເປັນຮອງພະແນກສຶກສາ. ເຈົ້າ. ເຈົ້າເນາະ. ເຈົ້າ ແລ້ວກະຕໍ່ຈາກນັ້ນ ເຈົ້າ ກ່ອນອື່ນກະຂໍສະບາຍດີເໝິດທຸກຄົນເນາະ ນັບຖືຮັກແພງອ້າຍນ້ອງເໝິດທຸກຄົນ ແລະ ຂ້າພະເຈົ້າກະຊື່ ອັກສອນສິນ ໂພດໄຊ. ເຈົ້າ. ອາຊີບກະເປັນພະຍາບານຜະດຸງຄັນເນາະ ເພິ່ນວ່ານະ. ໂອ້ ພໍດີເລີຍເອື້ອຍ ໂຮງໝໍ ຜູ້ນັ້ນເພິ່ນຊິເກີດລູກແລ້ວນະ ຖືມາຫຼາຍປີແລ້ວນະ. ບໍລິການ ເຈົ້າ. ໂດຍ ປະຈຳການຢູ່ໂຮງໝໍ. ເຈົ້າ. ໂຮງໝໍໃດເນາະ? ໂຮງໝໍເສດຖາທິລາດ. ເຈົ້າ ເສດຖາທິລາດເນາະ. ລູກສາວ. ສະບາຍດີ ຊື່ນາງ ນາລິຕາ ໂພດໄຊ ອາຍຸ 15 ປີ ກຳລັງຊິຮຽນຕໍ່ຊັ້ນ ມ.5 ຢູ່ໃນນະຄອນຫຼວງວຽງຈັນ. ເຈົ້າ. ລູກຊາຍຫຼ້າ ສະບາຍດີລູກ. ຫຼານຊື່ ທານນະລົງໄຊ ໂພດໄຊ ຮຽນຢູ່ໂຮງຮຽນສະຖາພອນ ຂຶ້ນ ປ.5 ກຳລັງຮຽນຕໍ່. ກຳລັງຮຽນຕໍ່ ປ.5. ໂອ້ ຂຶ້ນ ປ.5 ແລ້ວຊິຮຽນຕໍ່ຊັ້ນ 2 ຕິບັດນີ້. ຂຶ້ນຊັ້ນຫວາ ເລື່ອນຊັ້ນ. ທ້າວນະລົງໄຊ ນະລົງໄຊ ນະລົງໄຊຊື່ຫຼິ້ນວ່າ ກອດ. ກອດ ແລ້ວກະຜູ້ເອື້ອຍ ລິຕ້າ. ລິຕ້າເນາະ ລິຕ້າຖືກບໍ່? ໂອ້ ເຈົ້າເນາະ ມີລູກສອງຄົນ ຄືຊິຮູ້ວ່າເປັນຄອບຄົວພະນັກງານລັດທັງສອງ. ເຈົ້າ. ຜູ້ໜຶ່ງກໍເປັນພະຍາບານ ຜູ້ໜຶ່ງເພິ່ນກໍເຮັດວຽກຢູ່ກັບ ອັນໃດວ່າເປັນພະແນກສຶກສາກິລານະຄອນຫຼວງ ໂດຍເນາະ. ເຈົ້າ. ບັດນີ້ເຮົາມາເບິ່ງກັນໃນເລື່ອງຂອງການລ້ຽງລູກ ເພາະວ່າຂ້າພະເຈົ້າເຊື່ອວ່າໃນເບື້ອງໜ້າ ຄັນເອີ່ຍເຖິງພະນັກງານລັດ ຫຼາຍໆຄົນກໍຄົງຈະຮູ້ເລື່ອງຂອງຮັບຜິດຊອບແລ້ວ ແຕ່ເຮົາຢາກຈະເຈາະເລິກເລື່ອງຂອງສະຖາບັນຄອບຄົວກ່ອນ ຈັ່ງຊັ້ນ ທາງລາຍການຂອງພວກເຮົາ ແຕ່ງງານ ຫຼືວ່າສ້າງຄອບຄົວ ຕົກລົງປົງໃຈກັນນີ້ ຍັງຈື່ໄດ້ຢູ່ບໍ່ ປີໃດນີ້ນະ? ເຈົ້າ ຈື່ຢູ່. ອ້າຍນ້ອງຈື່ວ່າປີໃດ? ເຈົ້າ ກະພວກຂ້າພະເຈົ້າແຕ່ງງານກັນໃນວັນທີ 11 ເດືອນ 11 ປີ 1999. ເອີ ຫາຍາກ ເປັນຄົນທີ່ຈະຈື່ໄດ້ ເນາະ ທຳມະດາສ່ວນໃຫຍ່ເປັນຝ່າຍຍິງຈະຈື່ເນາະ ແຕ່ວ່າໃສ່ໃຈລາຍລະອຽດໃນນີ້ເນາະ. ກໍຄືແຕ່ງງານກັນ ແລ້ວກໍແຕ່ງງານປຸບກໍຄືຫ່າງປານໃດຈຶ່ງມາໄດ້ລູກສາວຜູ້ນີ້? ກໍໄດ້ປີ 2000 ແລ້ວກໍໄດ້ລູກສາວກົກເນາະ. ໂດຍ ລູກສາວກົກ ລູກສາວກົກເກີດວັນທີ 16 ເດືອນ 12 2000 ກໍຮອດປັດຈຸບັນກໍອາຍຸ 15 ປີ. ເນາະ ເກັບລາຍລະອຽດໄດ້ດີ. ໂດຍ ເຮົາມີການວາງແຜນ ວັນນີ້ຖາມເອື້ອຍເພິ່ນ ມີການວາງແຜນໄວ້ລ່ວງໜ້າເລີຍບໍ່ວ່າ ຕ້ອງຢາກໄດ້ຜູ້ຍິງບໍ່ ຢາກໄດ້ຜູ້ຊາຍບໍ່ໃນລູກກົກຈັ່ງຊີ້? ກໍບໍ່ໄດ້ວາງແຜນ ຄວາມໝາຍວ່າໄດ້ຜູ້ໃດກໍໄດ້ຫັ້ນນະ. ຜູ້ໃດກໍມີຄວາມສຳຄັນພໍກັນຫັ້ນນະ ສຳລັບລູກຫັ້ນນະ. ແລ້ວວາງເປົ້າໄວ້ບໍ່ວ່າຕ້ອງເອົາຈັກຄົນ? ທຳອິດແຕ່ງງານ ທຳອິດກໍຄິດວ່າ ລົມກັນວ່າ ຄົນໜຶ່ງໄປກ່ອນ ແລ້ວກໍລໍໄປປະມານ 5 ປີເນາະ 5 ປີ ແລ້ວເຮົາກໍຈັ່ງວ່າອັນນັ້ນອີກ ໃຫ້ຜູ້ນີ້ໃຫຍ່ກ່ອນ. ໂອ້ ວາງໄລຍະຫ່າງ. ໂດຍ ກໍຄືສະແດງວ່າໃນໄລຍະຫ່າງຂອງສອງເອື້ອຍນ້ອງຜູ້ນີ້ຫ່າງກັນຢູ່ 5 ປີ 5 ປີພໍດີເລີຍ. ກໍຖືກຕາມເປົ້າໝາຍ ຕາມແຜນ ຕາມແຜນຄອບຄົວເນາະ. ມີການວາງແຜນດີດັກວ່າຊັ້ນເນາະ. ເຈົ້າ ໂດຍ ແລ້ວໃນເລື່ອງຂອງ ຮູ້ສຶກວ່າພໍດີນະ ຖືກຕາມແຜນແລ້ວຍັງໄດ້ແບບຍິງໜຶ່ງຊາຍໜຶ່ງຈັ່ງຊີ້ຫັ້ນນະ ແບບພໍດີເໝາະເຈາະຫັ້ນນະເນາະ. ປິດອູ່ສອງຄົນ. ເຈົ້າ ສະມາຊິກສອງ. ເຈົ້າ ພໍແລ້ວບໍ? ພໍແລ້ວ ພໍແລ້ວ ອາຍຸຫຼາຍແລ້ວ. ແມ່ນບໍ່? ແຕ່ຈັ່ງໃດ ສອງຄົນນີ້ລ້ຽງຜູ້ໃດຍາກງ່າຍຕ່າງກັນຈັ່ງໃດແດ່? ກະຄັນຊິວ່າຍາກບໍ່ ກະບໍ່ຍາກ ຜູ້ເອື້ອຍນີ້ລາວຄ່ອນຂ້າງຈະບໍ່ຍາກປານໃດເນາະ. ກະທຳມະດາເລັກໆນ້ອຍໆ ການເຈັບເປັນຂອງແບບວ່າຂອງເດັກນ້ອຍຫັ້ນນະ ມັນຊິຊ່ວງໄວ ຫຼັງຈາກວ່າເກີດມາຮອດອາຍຸ 5 ປີ ມັນຊິເຈັບເລື້ອຍໆນະ. ແຕ່ວ່າເອື້ອຍນີ້ກໍຖືວ່າກໍເປັນທຳມະດານະ ກໍບໍ່ມີຫຍັງໜັກໜາເນາະ. ແຕ່ວ່ານ້ອງຫັ້ນກໍມີຢູ່ ມີໜ້ອຍໜຶ່ງ ແຕ່ວ່າເຮົາກໍຜ່ານມາໄດ້. ຕ້ອງຢ່າລືມວ່າທາງເອື້ອຍເພິ່ນເປັນພະຍາບານ ສະນັ້ນເພິ່ນຈະມີຄວາມຮູ້ເລື່ອງຂອງປະຖົມພະຍາບານ ເລື່ອງຂອງສຸຂະພາບເປັນພື້ນຖານຢູ່ແລ້ວ ກໍເລີຍບໍ່ເປັນບັນຫາປານໃດໃນເລື່ອງຂອງການລ້ຽງລູກວ່າຊັ້ນຊະ. ແລ້ວມີທາງອ້າຍເພິ່ນເດ້ ແບບນີ້ນະ ລູກສອງຈັ່ງຊີ້ ມີວິທີການເບິ່ງແຍງ ຫຼືວ່າຈັ່ງໃດບໍ່? ໄດ້ເບິ່ງຊ່ວຍ ໄດ້ລ້ຽງລູກຊ່ວຍ ຫຼືວ່າເປັນຫົວໜ້າຄອບຄົວແລ້ວຂ້ອຍໄປການຫາເງິນມາເມື່ອຍແລ້ວຂ້ອຍນອນຈັ່ງຊີ້ບໍ? ບໍ່ສົນໃຈ ຈັ່ງຊີ້ຫວາ? ເຈົ້າ ອັນນີ້ພວກເຮົາກໍມີແຜນເນາະ. ເຈົ້າ ໂດຍສະເພາະພວກຂ້າພະເຈົ້າກໍໄດ້ແບ່ງໜ້າທີ່ຄວາມຮັບຜິດຊອບໃນຄອບຄົວ ແລະ ພິເສດເນາະ ໃນການເບິ່ງແຍງລູກ ເຮັດແນວໃດເຮົາໃຫ້ຄວາມອົບອຸ່ນລູກໃຫ້ມັນດີຊີ້ນະ. ເຈົ້າ ແລະ ຂ້າພະເຈົ້າຈະມີການສຶກສາອົບຮົມແນວຄິດໃຫ້ແກ່ຄອບຄົວ ໃຫ້ແກ່ລູກ. ໝາຍວ່າແຕ່ລະເດືອນພວກເຮົາເຮັດເນາະ ຈະມີການປະຊຸມໃນຄອບຄົວຊີ້ນະ. ອັນນີ້ມັນເປັນຈິງຄືນັ້ນນະ ພວກເຮົາເຮັດ. ເຈົ້າ ເຈົ້າ ເຈົ້າ. ຈັ່ງຊັ້ນໃນໄລຍະການລ້ຽງລູກກໍເຫັນວ່າ ລູກກໍໄດ້ປະສົບຜົນສຳເລັດ ຄືລູກສາວໂກກເມື່ອກີ້ກໍໄດ້ເປັນນັກຮຽນເກັ່ງຮອບດ້ານໃນຂັ້ນນະຄອນຫຼວງ. ເຈົ້າ. ລູກຊາຍຫຼ້າກໍຖືວ່າຢູ່ໃນສອງຄົນນີ້ກໍມາລະຍາດໃນຄອບຄົວ ກໍເຫັນວ່າຮູ້ຈັກຮີດຄອງປະເພນີວັດທະນະທຳ. ເຈົ້າ. ອັນທີສອງກໍສາມາດຄົ້ນຄວ້າຮ່ຳຮຽນໄດ້ດີເນາະ. ເຈົ້າ. ແຕ່ວ່າການຮ່ຳຮຽນພວກເຮົາກໍບໍ່ໄດ້ຄຸມຫຼາຍ. ເຈົ້າ. ເຮົາກໍມີແຕ່ເບິ່ງພາບລວມໆທາງນອກນີ້ ແຕ່ວ່າ ເຈົ້າ ຂຶ້ນກັບເຂົາເຈົ້າຕັດສິນໃຈເອງວ່າຈະເຮັດແນວໃດ. ໂອ້ ມີແຕ່ເຮົາໃຫ້ແນວທາງນັ້ນນະ. ເຈົ້າ. ແລ້ວຍ້ອນສາເຫດຫຍັງອ້າຍນ້ອຍຈຶ່ງຄິດວ່າ ເຮົາຕ້ອງມາປະຊຸມກັນລະ 1 ເດືອນຕ້ອງມາປະຊຸມ ເປັນຫຍັງຄືຢາກເຮັດໂຕນີ້ ເນາະ? ເອົາຫຼັກການໂຕນີ້ມາໃຊ້ກັບຄອບຄົວ. ເຈົ້າ. ຍ້ອນສາເຫດຫຍັງ? ອັນນີ້ຍ້ອນວ່າເຮົາມີແບບແຜນໃນການນຳພາຂອງ ເຈົ້າ ຂອງບົດຮຽນຢູ່ໃນການດຳລົງຊີວິດຕົວຈິງໃນການເຮັດວຽກ ແລ້ວເຮົາຄິດວ່າເອົາມາໃຊ້ໃນຄອບຄົວກໍໄດ້. ອໍ ເນາະ ຊັ້ນຂ້າພະເຈົ້າຈຶ່ງມາວາງແຜນວ່າ ໃນເດືອນນີ້ລູກໄດ້ເຮັດຫຍັງ ເນາະ ການຮຽນເປັນແນວໃດ ການເຄື່ອນໄຫວຂອງລູກໄດ້ເປັນແນວໃດຊີ້ນະ ເຮົາຈະຕິດຕາມອັນນີ້ ກໍຄືເຮົາຮູ້ນຳກັນເນາະ ບັນຫາສັງຄົມກໍຄືມັນເປັນສິ່ງທ້າທາຍເນາະ ໃນສະພາບປັດຈຸບັນເຮົາຮູ້ນຳກັນວ່າມີຫຼາຍອັນທີ່ເປັນອັນຈູງໃຈໃຫ້ເດັກນ້ອຍຕ້ອງເກີດປາກົດການຫຍໍ້ທໍ້ ແຕ່ວ່າອັນນີ້ພວກເຮົາພະຍາຍາມເຕົ້າໂຮມທີ່ສຸດ ບໍ່ໃຫ້ລູກເກີດຂຶ້ນອັນນັ້ນ. ໂດຍ ໂດຍ ນະ ກໍປະມານແບບວ່າຢ່າງໜ້ອຍວ່າໃນ 1 ອາທິດເຮົາກໍຈະມີເວລາ ຫຼືວ່າໃນ 1 ເດືອນເຮົາກໍຈະມີເວລາ ເຈົ້າ ຄ້າຍໆວ່າເປີດໂອກາດເປັນການປະຊຸມ ຄັນເວົ້າເປັນຫຼັກການເອີ້ນວ່າປະຊຸມ ແຕ່ຖ້າຫາກວ່າເວົ້າໃນສັບຂອງຄອບຄົວເພິ່ນເອີ້ນວ່າເປີດໂອກາດໃຫ້ໄດ້ໂອ້ ໃຫ້ໄດ້ລົມກັນວ່າລູກມີຫຍັງຢາກຈະເວົ້າ ແລ້ວພໍ່ໄດ້ມີຫຍັງຢາກຈະຝາກ ຫຼືວ່າມີການຕັ້ງເປົ້າວ່າໃນ 1 ເດືອນທີ່ຜ່ານມານັ້ນ ໄດ້ເຮັດອີ່ຫຍັງໄປແດ່ແລ້ວ ປະມານນີ້ແມ່ນບໍ່ອ້າຍ? ເຈົ້າ ແມ່ນແຫຼະ ແມ່ນແຫຼະ ອາດຈະເຮັດເປັນອັນນັ້ນ ເນາະ. ເຈົ້າ ແຕ່ວ່າໄດ້ເນັ້ນບໍ່ວ່າ ໂອ້ ລູກຕ້ອງເປັນນັກຮຽນເກັ່ງໃຫ້ໄດ້ ຫຼືຈັ່ງໃດ? ໂຕນີ້ນີ້ພວກເຮົາກໍວາງເປົ້າໝາຍເນາະ ເພາະວ່າດຽວນີ້ອີງໃສ່ວ່າປະເທດຊາດກໍຮຽກຮ້ອງຕ້ອງການເອົາຄົນທີ່ມີຄວາມຮູ້ຄວາມສາມາດ ແລະ ຕ້ອງມີຄຸນສົມບັດ. ເຈົ້າ. ສະນັ້ນ ໂຕນີ້ນີ້ຂ້າພະເຈົ້າວາງແຜນໃຫ້ລູກວ່າ ຖ້າວ່າລູກຢາກຮຽນເກັ່ງ ວິທີໃນການຮຽນນີ້ເຮົາຊິຮຽນແນວໃດ ເຮົາຊິເຮັດແນວໃດເນາະ ແລະ ລູກຈະວາງແຜນເປັນຕາຕະລາງເນາະ ຄືຕົວຢ່າງວ່າມື້ອື່ນລູກຈະຮຽນຄະນິດສາດ ແລະ ອັນໃດທີ່ລູກຍັງຍາກໃນມື້ນີ້ ເຈົ້າ. ກໍຄືໃຫ້ລູກເບິ່ງວ່າບົດທີ່ມັນຍາກຫັ້ນຈະແກ້ແນວໃດເນາະ ຖ້າວ່າມັນບໍ່ເຂົ້າໃຈເນາະ ຖ້າບໍ່ເຂົ້າໃຈ ເຮົາມີເບີເດ້ ເບີປະສານລະຫວ່າງຄູອາຈານໃນໂຮງຮຽນກັບຄອບຄົວ. ອໍ ເຈົ້າ. ແລ້ວກໍຈະໂທໄປຫາຄູວ່າໂຈດແບບນີ້ເປັນຈັ່ງໃດ ອັນນີ້ພວກເຮົາເຮັດຕະຫຼອດ. ໂອ້ໂຫ. ເຈົ້າ ຫຼືວ່າເຮົາເອົາບົດຮຽນອັນນີ້ນີ້ໄປຖາມຄູວ່າ ເຮົາຈະເຮັດແນວໃດ ເພື່ອໃຫ້ລູກເຂົ້າໃຈຕໍ່ກັບບັນຫາ. ຕ້ອງເອີ້ນວ່າເພິ່ນໄດ້ຕິດຕາມກັບລູກຕະຫຼອດເລີຍ ຕ້ອງທຸກມື້ເລີຍ ນຳພາເນາະ. ໂອ້ ແບບວ່າຄຽງຄູ່ກັນໄປ ເປັນກຳລັງໃຈ ແລ້ວກໍຍັງວ່າເປັນຜູ້ນຳທີ່ດີເນາະຂອງຄອບຄົວ. ແລະ ທາງແມ່ນີ້ເປັນຈັ່ງໃດ ໄດ້ເບິ່ງລູກສອງຄົນນີ້ ແມ່ນໃຜທີ່ວ່າໄດ້ໃຈຫຼາຍກ່ອນກັນ ແບບບໍ່ດື້ບໍ່ອີ່ຫຍັງ ບໍ່ຕ້ອງເວົ້າຍາກ ຊີ້? ໂອ້ ກະເບິ່ງໂດຍລວມກະແມ່ນ ກະຄືແມ່ຍິງກັບຜູ້ຊາຍນີ້ມັນກະຊິຕ່າງກັນໜ້ອຍໜຶ່ງເນາະ ແຕ່ວ່າໂຊກດີທີ່ວ່າລູກຊາຍກະຄື ສົມມຸດວ່າເວລາຮຽນມາວຽກບ້ານລາວ ລາວກະມີຄວາມຮັບຜິດຊອບຂອງລາວຫັ້ນນະ ລາວບໍ່ໃຫ້ຍາກ ສົມມຸດວ່າ ລາວຕ້ອງເຮັດໃຫ້ແລ້ວໃນມື້ນັ້ນກ່ອນຊິໄປໂຮງຮຽນນະ ບໍ່ເຄີຍວ່າບໍ່ເຮັດວຽກບ້ານໄປຫັ້ນນະ. ລາວຮັບຜິດຊອບເອງທີ່ວ່າເຮົາ ໂດຍທີ່ວ່າເຮົາມີແຕ່ຖາມວ່າລູກເຮັດແລ້ວບໍ່ວຽກບ້ານ ໂດຍ ກະແລ້ວໄປຫັ້ນນະ. ເວົ້າວ່າເພິ່ນມີຄວາມຕື່ນໂຕ ເຈົ້າ ໃນເພິ່ນເອງ ເຈົ້າ ຖ້າຫາກວ່າເພິ່ນຍັງຄ້າງຄາຫຍັງ ເພິ່ນຈະຕື່ນໂຕ ເຈົ້າ ເຮັດເອງເລີຍ ໂດຍທີ່ ເຈົ້າ ບໍ່ຕ້ອງໃຫ້ພໍ່ໃຫ້ແມ່ມາລຳໄລວ່າເຮັດວຽກບ້ານແລ້ວບໍ່ ເຮັດນັ້ນນີ້ບໍ່ ຈະບໍ່ເປັນຄົນແນວນັ້ນ. ເຈົ້າ ແມ່ນ. ລູກຊາຍນີ້ບໍ່? ທັງຍິງທັງຊາຍ ທັງສອງຄົນ. ເຈົ້າ. ອາດຈະເປັນຄວາມໂຊກດີທີ່ພໍ່ເພິ່ນປູພື້ນຖານແຕ່ເລີ່ມຕົ້ນວ່າຕ້ອງມີແບບແຜນເນາະ ປະມານນີ້ ກໍເລີຍວ່າເປັນພື້ນຖານມາຈົນເຖິງປັດຈຸບັນນີ້ງ່າຍເລີຍ. ຫຼານທັງສອງເດ ລະຫວ່າງພໍ່ກັບແມ່ ຮູ້ສຶກແບບວ່າເກງໃຈບໍ່ ຫຼືວ່າແບບຊິຢ້ານໆຜູ້ໃດກ່ອນກັນ? ຢ້ານພໍ່. ແມ່ນີ້ລົມໄດ້ທຸກເລື່ອງບໍ່? ລົມໄດ້ທຸກເລື່ອງ ລົມໄດ້ທຸກເລື່ອງ ບໍ່ວ່າເປັນເລື່ອງການຮຽນ ການເຮັດກິດຈະກຳຕ່າງໆໃນເຮືອນນີ້ສາມາດລົມແມ່ ແລະ ບາງຄັ້ງກໍມີໂອກາດລົມພໍ່ນຳ. ແຕ່ວ່າເລື່ອງໃດທີ່ວ່າຈະເລືອກລົມພໍ່ນີ້ ມັນຈະເປັນເລື່ອງໃດ? ສ່ວນຫຼາຍເປັນເລື່ອງການຮຽນຫຼາຍກວ່າລົມພໍ່. ແລ້ວເມື່ອກີ້ໄດ້ຍິນພໍ່ບອກມາວ່າ ລິຕ້ານີ້ເປັນນັກຮຽນເກັ່ງແມ່ນບໍ່? ເມື່ອກີ້ຫາກໍໄດ້ເປັນລາງວັນໃບຍ້ອງຍໍ ໃບຍ້ອງຍໍ ຈົບຊັ້ນ ມ.4. ອໍ ມີວິທີການແນວໃດທີ່ເຮັດໃຫ້ເປັນນັກຮຽນເກັ່ງຈັ່ງຊີ້? ສ່ວນຫຼາຍເຮົາຫັ້ນຈະແບ່ງເວລາການຫຼິ້ນກັບການຮຽນໃຫ້ເທົ່າໆກັນ ບໍ່ຮຽນຫຼາຍເກີນໄປ ບໍ່ຫຼິ້ນຫຼາຍເກີນໄປ ຮຽນໃຫ້ພໍດີ. ສ່ວນເທັກນິກໃນການຮຽນຫັ້ນ ລະແມ່ນກະອ່ານປົກກະຕິຄົນທຳມະດາ ຮຽນໂຕໃດເຮົາບໍ່ໄດ້ ເຮົາກະອ່ານແຕ່ໂຕນັ້ນ ເຈາະຈົງໃຈຄວາມທີ່ສຳຄັນຂອງບົດຮຽນຕ່າງໆ. ແມ່ນວ່າທຳຄວາມເຂົ້າໃຈ ບໍ່ແມ່ນຈະທ່ອງເປັນຄືນົກແກ້ວຊັ້ນຊະໄປ. ຈັບໃຈຄວາມທີ່ສຳຄັນ. ເຈົ້າເດ້ ທ້າວນະລົງໄຊ. ນ້ອງກອດ ນ້ອງກອດ. ຮຽນເປັນຈັ່ງໃດ? ຮຽນເກັ່ງບໍ່ລູກ? ຮຽນໄດ້ທີ່ເທົ່າໃດ? ເສັງເມື່ອກີ້ຈົບຊັ້ນໄດ້ທີ່ເທົ່າໃດ? ເສັງເມື່ອກີ້ຈົບຊັ້ນໄດ້ທີ 5. ນີ້ ນັກຮຽນທັງໝົດຫົກຄົນບໍ່? ບໍ່ ນັກຮຽນທັງໝົດ 44 ຄົນ. ເດ້ ເກັ່ງເດ້ເນາະ. ເວລາຢູ່ເຮືອນນີ້ມັກຮຽນໜັງສືບໍ່? ມັກ. ແມ່ນໃຜຈະສອນວຽກບ້ານລະຫວ່າງພໍ່ກັບແມ່? ກະບາງເທື່ອກະພໍ່ ບາງເທື່ອກະແມ່. ແມ່ນໃຜສອນແລ້ວເຂົ້າໃຈງ່າຍກວ່າກັນ? ພໍ່. ມັກ ສະແດງວ່າມັກໃຫ້ພໍ່ສອນຫຼາຍກວ່າ. ນັ້ນກໍຄືເລື່ອງຂອງການຮຽນ. ແລ້ວບັດນີ້ມາເວົ້າເລື່ອງຂອງກິດຈະກຳໃນຄອບຄົວ. ເຈົ້າ. ເພາະວ່າເມື່ອກີ້ນີ້ມີໂອກາດໄດ້ລົມນຳນ້ອງເພິ່ນນີ້ ເພິ່ນຈະຮູ້ຫຼາຍເລື່ອງຄົນໃນວົງການ ບໍ່ວ່າຈະເປັນເລື່ອງຂອງກິລາ ເພາະວ່າພໍ່ເພິ່ນຢູ່ໃນສາຍກິລາແດ່ເດ້ ເລື່ອງຂອງກິລາແດ່ ເລື່ອງຂອງບັນດາສິນລະປິນນັກຮ້ອງໃນວົງການບັນເທີງລາວແດ່. ແມ່ນ. ເປັນຈັ່ງໃດ? ລູກມັກທາງໃດ? ຢາກໄປເປັນນັກກິລາ ຫຼືຢາກໄປເປັນດາລາ ຫຼືຢາກໄປເປັນນັກຮ້ອງນັກສະແດງ? ນັກກິລາ. ນັກກິລາ. ໂອ້ ມັກກິລາໃດ? ເຕະບານ. ເປັນຫຍັງຄືມັກເຕະບານ? ເຮົາເຄີຍເຫັນອັນພໍ່ເຮົາເຕະ ແລ້ວເຮົາກໍຢາກເຕະນຳພໍ່. ໂອ້ຍ ເຈົ້າເດີ ດີຫຼາຍຄຳຕອບນີ້. ໂອ້ ບໍ່ໄດ້ຕຽມ ມື້ນີ້ກຽມຂອງຂວັນແລ້ວນີ້ນະ. ບໍ່ໄດ້ມີການຕຽມກັນມາກ່ອນເລີຍທ່ານຜູ້ຊົມເນາະ. ເພາະວ່າໂດຍປົກກະຕິແລ້ວນີ້ ສະແດງວ່າເພິ່ນຕ້ອງໄດ້ໄປອອກກິດຈະກຳນຳອ້າຍເລື້ອຍໆ ເພິ່ນຈຶ່ງເຫັນວ່າອ້າຍເປັນຊີ້ແມ່ນບໍ່? ໂດຍສ່ວນຕົວພໍ່ກໍມັກກິລາຢູ່ແລ້ວ. ເຈົ້າ ມັກ. ແລ້ວໄດ້ເຮັດວຽກໃນກິລາແດ່ຈັ່ງຊີ້ນີ້ ແລ້ວຈັ່ງໃດລະ ກິດຈະກຳຍາມວ່າງເຮັດຈັ່ງໃດກັບລູກ? ສ່ວນຫຼາຍແລ້ວແມ່ນພວກເຮົາແນໃສ່ແລ້ວແມ່ນວັນເສົາເນາະ. ເຈົ້າ. ວັນເສົາລະຈະພາລູກອອກກຳລັງກາຍ ສ່ວນຫຼາຍກໍໄປອັນນັ້ນ ຖີບລົດຖີບເນາະ ແລະ ຫຼັງຈາກນັ້ນຫັ້ນ ຢູ່ໃນຫ້ອງການເດ້ເນາະ ຫ້ອງການກໍອ້າຍນ້ອງພວກເຮົາຫັ້ນແຫຼະ ກໍ ເຈົ້າ ມີກິດຈະກຳ ແລ້ວເອົາລູກໄປນຳ ເພິ່ນກໍເລີຍມັກຊັ້ນນະ. ເພາະສ່ວນຫຼາຍກໍໄປເປັນຄົນຢູ່ຫ້ອງການ ກໍມີຄອບມີຄົວ ມີລູກມີເຕົ້າ ເພິ່ນກໍໄປ ເພິ່ນ ພໍ່ແມ່ກໍເປັນສະມາຄົມພໍ່ແມ່ ລູກເຕົ້າກໍຈະເປັນສະມາຄົມລູກເຕົ້າ. ນັ້ນແຫຼະ. ລິຕ້າເດ ກໍໄປນຳພໍ່. ນັ້ນແຫຼະ. ຜ່ານດົນໆໄປເທື່ອໜຶ່ງ. ອໍ ດົນໆໄປເທື່ອໜຶ່ງ. ແລ້ວຜູ້ນີ້ມັກແນວໃດຫຼາຍກວ່າກັນ ກ່ຽວກັບເລື່ອງ ໄປໄດ້ທຸກແນວ. ໄປໄດ້ທຸກແນວ. ແລ້ວກໍມັກເບິ່ງນີ້ຫວາລະ ເລື່ອງບັນເທີງບໍ່ ຫຼືວ່າກິລາອີ່ຫຍັງຫຼາຍກວ່າກັນ? ເຮົາສ່ວນຫຼາຍເຮົາມັກເບິ່ງຂ່າວກັບກິລາເຕະບານ. ອ້າວ ມັກກິລາຄືກັນເລີຍ. ເຈົ້າໄດ້ສັງເກດບໍ່ ຖາມທັງລູກຊາຍ ຖາມທັງລູກສາວ ເພິ່ນຈະເນັ້ນໄປທີ່ກິລາບານເຕະ ກິລາເຕະບານ. ເຈົ້າຮູ້ວ່າເປັນຫຍັງ? ເພາະເພິ່ນມີມູນເຊື້ອ. ພໍ່ເພິ່ນນີ້ເຫັນຈັ່ງຊີ້ນີ້ ອະດີດທີມຊາດໄດ໋ແມ່ນີ້. ວ້າວ ແມ່ນບໍ່? ເຈົ້າ. ຈັກປີຜ່ານມາ? ໂອ້ ຫຼາຍສົມຄວນເນາະ. ແຕ່ເອີ້ນວ່າແຕ່ກີ້ເປັນອະດີດທີມ ເປັນທີມຊາດ ແຕ່ເຖິງປັດຈຸບັນນີ້ກໍຍັງຮັກສາມູນເຊື້ອ ຄືເປັນນັກເຕະໃນລຸ້ນອາວຸໂສແດ່ ເຈົ້າ ຂຶ້ນເຕະກັນຢູ່. ແຕ່ກີ້ແລ້ວມັນເປັນແບບນີ້ເນາະ ສະໄໝຍັງໜຸ່ມວ່າຊັ້ນເຖາະເນາະ ຂ້າພະເຈົ້າ ກໍຍັງໜຸ່ມຢູ່. ເຈົ້າ ຂ້າພະເຈົ້າຫັ້ນມັກກິລາ ເນື່ອງຈາກວ່າກໍມີໃນອະດີດໃນເມື່ອກ່ອນເນາະ ຄືຕົວຢ່າງ ອາຈານລຸງດຳບໍ ອາຈານຄອນສະໄໝ ອາຈານວັດທະນານະ ອາຈານ ເຈົ້າ ແອນ້ອຍ ພວກເກົ່າໆຊີ້. ເຈົ້າ. ແລະ ຂ້າພະເຈົ້າກໍຮູ້ຍິນສຽງພາກຂອງອາຈານຈູມມະ ແລະ ເຮັດໃຫ້ມັນຈູງໃຈ. ໂອ້. ກໍເລີຍວ່າ ເຮົາລອງມາຫຼິ້ນເບິ່ງນາ ວ່າຊັ້ນນະ. ຈະໄດ້ເປັນໂຕໜຶ່ງໃຫ້ເພິ່ນພາກ. ເຈົ້າ ແລ້ວຫຼິ້ນໄປຫຼິ້ນມາກໍເລີຍວ່າ ສະໄໝນັ້ນກໍມາຕິດທີມຊາດປີ 80 ປາຍ. ໂອ້. ເຂົາເອີ້ນວ່າທີມເຍົາວະຊົນ ແລ້ວຕໍ່ມາເຮົາກໍເອີ້ນວ່າທີມປະສົມ. ເຈົ້າ. ຍັງບໍ່ແມ່ນທີມຊາດເດ້ ເວລານັ້ນເອີ້ນທີມປະສົມ. ໂອ້. ປະສົມນະຄອນຫຼວງ ປະສົມ ມີຫຼາຍໆໂຮງຮຽນ ມີຫຼາຍພາກສ່ວນ ມີຫຼາຍກະຊວງມາປະສົມ. ອໍ ເຈົ້າ. ເຈົ້າ ແລະ ສ່ວນວ່າທີມຊາດແທ້ໆນີ້ລະ ເຮົາມາມີຫວ່າງໄປສິງກະໂປນີ້ເນາະ ແຕ່ວ່າເວລານັ້ນຂ້າພະເຈົ້າກໍຍັງເປັນນັກສຶກສາຢູ່. ເຈົ້າ. ສຶກສາຢູ່ ເຈົ້າ ແລ້ວກໍເຄີຍໄດ້ຫຼິ້ນຮ່ວມທີມຊາດໄປຊີເກມ ເຄີຍໄດ້ໄປ. ແນ່ ເຄີຍໄດ້ໄປ. ເຫັນບໍ່? ສະແດງວ່າຕ້ອງ ຖ້າຫາກວ່າບານເຕະ ເຮົາບໍ່ໄດ້ເອີ້ນຝີມື ເຮົາຕ້ອງວ່າຝີຕີນເດ້. ແມ່ນ. ເຂົ້າຂັ້ນເດ້ ເຫັນບໍ່? ແມ່ນ. ແຕ່ວ່າກໍຢູ່ໃນລາວສະຕາກໍຍັງມີເດ້ ນັກກິລາດີເດັ່ນເດ້. ບໍ່? ອັນເພິ່ນອອກຂ່າວກິລານະ. ໂອ້. ຊື່ເພິ່ນທ້າວຈ່ອຍ. ໂອ້ ຫົວໜ້າຄອບຄົວຂອງຄົນແຖວນີ້ເນາະ. ແມ່ນ. ຜູ້ຂາວໆຕົວະອ້າຍ. ຂາວໆ ເນາະ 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 ລາວກໍເກັ່ງຢູ່. ເພິ່ນຕິດຂອບສະໜາມ. ໂອ້ ຕິດຂອບສະໜາມ ດຽວນີ້ກໍໄປເປັນນັກອອກນັກພາກແລ້ວເດ້ ດຽວນີ້ນະ. ໂອ້ ເຈົ້າ. ແຕ່ເພິ່ນເວົ້າວ່າກໍມີອ້າຍເພິ່ນນີ້ແຫຼະ ຄອຍຊຸກຍູ້ກັນມາຕະຫຼອດເວລາ ເພິ່ນວ່າຊັ້ນເດ້. ທີ່ແມ່ນຜົວນ້ອງເນາະ ຕາມໄອຈີໄດ້. ເອົ້າ ແມ່ນບໍ່? ຜົວ ວ່າກັນໄປເນາະ. ແລ້ວບັດນີ້ທາງເອື້ອຍນີ້ເດ ສະໜາເປັນຈັ່ງໃດ ເວລາເພິ່ນໄປອອກງານກິລາກໍໄດ້ຕິດຕາມກັນໄປບໍ່? ໂອ້ ບາງຄັ້ງຖ້າແມ່ນຖືກມື້ພັກກໍໄດ້ໄປ ກໍໄປ. ໄປກໍໄປໝົດຄອບຄົວ. ເຈົ້າ ເຈົ້າ. ດີເນາະ ກໍເປັນກິດຈະກຳ. ເພາະວ່າຄັນແມ່ນມື້ປົກກະຕິລະ ລູກໄດ້ຮຽນເພີ່ມຫັ້ນນະ ເລີກທຳ. ຮຽນເພີ່ມ ບັດນີ້ໃຜຮັບສົ່ງຈັ່ງໃດ ເອົາໃຈໃສ່ກັນ? ແມ່ ແມ່ຮັບສົ່ງ ຄັນພໍ່ທັນ ພໍ່ກໍຮັບ. ກໍຄືອອກຈາກໂຮງໝໍແລ້ວກໍໄປຮັບລູກ. ເຈົ້າ. ເຈົ້າ. ໄດ້ວາງເປົ້າໝາຍໄວ້ບໍ່ວ່າ ລູກ ແມ່ຢາກໃຫ້ລູກໄປທາງນີ້ທາງນີ້ ຢາກໃຫ້ເປັນຫຍັງ ວາງອະນາຄົດໄວ້ບໍ່? ໂອ້ ເລື່ອງວາງນີ້ສຳຄັນ ຕ້ອງວາງໃຫ້ ກໍແນະນຳລູກວ່າ ຄົນເຮົາຕ້ອງມີອາຊີບ ຄວາມໝາຍຫັ້ນນະ ແຕ່ວ່າເລື່ອງວ່າລູກຊິເປັນຫຍັງ ລູກຊິມັກຫຍັງ ອັນນັ້ນແມ່ນຂຶ້ນກັບລູກຕັດສິນໃຈ ເວລາຮອດ ມ.6 ມ.7 ໃຫ້ລາວເລີ່ມຄິດວ່າລາວມັກຫຍັງ ຖ້າວ່າມັກຫຍັງ ເຮົາກໍຕ້ອງໃຫ້ຮຽນແບບນັ້ນ. ສົ່ງເສີມທາງດ້ານນັ້ນ. ເຈົ້າ ເຈົ້າ. ແມ່ນລະ ເພາະວ່າຍຸກສະໄໝນີ້ ມັນເອີ້ນວ່າຈັ່ງໃດ ມັນທັນສະໄໝເກີນກວ່າທີ່ຈະມາບັງຄັບໃຫ້ໄປຕາມທີ່ເຮົາວາງໄວ້. ແມ່ນ. ເພາະວ່າຂ້າພະເຈົ້າເຊື່ອວ່າ ຫຼາຍໆຄອບຄົວເພິ່ນຈະມີແນວຄິດແບບນີ້ ກໍຄືພໍ່ແມ່ເປັນຜູ້ແນະນຳ ເປັນຜູ້ຊີ້ແນະໄດ້ວ່າທາງນີ້ມັນຈັ່ງຊັ້ນຈັ່ງຊີ້ ແຕ່ວ່າລູກຈະປະຕິບັດຕາມ ຫຼືວ່າລູກຈະໄປຕາມນັ້ນຫຼືບໍ່ນີ້ ກໍຕ້ອງຂຶ້ນກັບຜູ້ກ່ຽວເອງ. ເຈົ້າ. ຈັ່ງນີ້ສຳຄັນເນາະ. ເພາະວ່າເລື່ອງອະນາຄົດນີ້ ເຮົາຈະຖາມລູກຕະຫຼອດ. ພວກເຮົາກໍບໍ່ໄດ້ວ່າ ລູກຕ້ອງໄປນັ້ນໄປນີ້. ເຄີຍຖາມເພິ່ນບໍ່ວ່າລູກຢາກເປັນຫຍັງ? ກໍໄດ້ ກໍເຄີຍຖາມເນາະ. ຫຼັງຈາກນັ້ນເຮົາກໍວາງເປົ້າ ອັນນີ້ແມ່ນຖາມແຕ່ຕອນຍັງພຸ້ນນະ ເພິ່ນຍັງຮຽນປະຖົມພຸ້ນນະ. ໂອ້. ຖ້າວ່າເຮົາຄິດວ່າຄັນເຂົາມັກແຕ່ນ້ອຍນະ ແມ່ນ ແຕ່ໃນຕໍ່ໜ້ານະ ຄວາມຕ້ອງການຂອງເຂົາມັນກໍຈະໄປໄດ້ນະ. ເຈົ້າ. ອັນນັ້ນ ຊັ້ນເຮົາຈະບໍ່ບັງຄັບ. ແລ້ວເພິ່ນຕອບວ່າຈັ່ງໃດແດ່? ເຈົ້າ. ຜູ້ນີ້ຢາກເປັນຫຍັງຕອນນັ້ນ? ຕອບ ກົດໝາຍ. ໂອ້ໂຫ ຕັ້ງແຕ່ນ້ອຍເດ້ນີ້ໄດ້ ແລ້ວກໍຍັງໄດ້ນັກຮຽນເກັ່ງອີກ. ຂ້ອຍວ່າ ມີແວວ ບໍ່ພາດ ບໍ່ພາດແນ່ນອນ. ແລ້ວຜູ້ນ້ອຍເດ້? ຢາກໄປເປັນລັດຖະບານ. ຢາກເປັນລັດຖະບານ ລັດຖະມົນຕີບໍ? ລັດຖະບານ ນັກການເມືອງເນາະ. ເພິ່ນຈະຢູ່ໃນສາຍລັດ ເພາະວ່າຄອບຄົວເພິ່ນເປັນຄອບຄົວສາຍລັດ ທັງພໍ່ທັງແມ່ກໍຢູ່ໃນສາຍລັດຈັ່ງຊີ້ ເລີຍໄປເປັນສາຍລັດຖະບານ ສາຍນັ້ນ. ໂອ້ ແຕ່ນ້ອຍ ຄົນພັກຄົນລັດເນາະ. ເພາະວ່າຄັນຖາມວ່າ ເຂົາຮູ້ບໍ່ນີ້ວ່າຄຳວ່າລັດຖະບານແປວ່າຫຍັງນີ້ ເນາະ ແຕ່ຂ້ອຍຢາກເປັນຈັ່ງຊີ້. ແມ່ນ ເນາະ ໂດຍເນາະ ຖືວ່າ ຮູ້ສຶກວ່າແບບວ່າພໍ່ໄປທາງໃດນີ້ ຢາກໄປທາງຊັ້ນໂລດໃດ໋ນີ້ໃດ໋ ຕາມທີ່ວ່າໄດ້ລົມກັບເພິ່ນນີ້ເນາະ. ຮູ້ສຶກວ່າຈັ່ງຊັ້ນເນາະ. ເອົາລະ ບັດນີ້ມັນຈະເປັນບັນຫາທີ່ວ່າ ແມ່ນຢູ່ວ່າວາງເປົ້າໝາຍແລ້ວ ແຕ່ມາຮອດໄລຍະນີ້ເນາະ ມັນມີໂລກກ່ຽວກັບອິນເຕີເນັດອີ່ຫຍັງມາຫຼາກຫຼາຍ ຢາກຮູ້ວ່າຄອບຄົວນີ້ມີວິທີການແນວໃດ ຈັດແຈງແບ່ງເວລາບໍ່ ຫຼືຈັ່ງໃດກັນ ຈັດການກັບວິທີນີ້ບໍ່ໃຫ້ລູກໄປມົວເມົາກັບພວກໂຊຊຽວເນັດເວີກອີ່ຫຍັງຕ່າງໆນີ້ນະ. ເຈົ້າ ສະເພາະບັນຫາອິນເຕີເນັດນີ້ ຄືເຮົາຮູ້ນຳກັນເນາະ ໃນສະພາບປັດຈຸບັນນີ້ ລາງບ້ານ ອັນນ່າ ມີບາງບ່ອນເຂົາກໍວ່າສັງຄົມກົ້ມໜ້າ. ເຈົ້າ ແມ່ນຫຼາຍໆ ສັງຄົມກົ້ມໜ້າ ແຕ່ວ່າໃນນີ້ເນາະ ພວກຂ້າພະເຈົ້າຈະໃຫ້ລູກຮູ້ ເພາະວ່າຢູ່ໃນນີ້ມັນກໍມີເທິງເບື້ອງບວກເບື້ອງລົບ. ເຈົ້າ ເຈົ້າ ແຕ່ວ່າອັນທີ່ເຮົາຢາກໃຫ້ລູກຮູ້ທີ່ສຸດແມ່ນຂໍ້ມູນໃໝ່ໆ ທີ່ມັນເກີດຜົນປະໂຫຍດ ໂດຍສະເພາະມັນມີການພັດທະນາ ອັນນີ້ເຮົາຢາກໃຫ້ໄດ້. ເຈົ້າ ແຕ່ສິ່ງທີ່ມັນລົບນີ້ ຂ້າພະເຈົ້າກໍພະຍາຍາມທີ່ສຸດບໍ່ໃຫ້ລູກຫັ້ນນະ ໄປຕິດພັນກັບຕົວນັ້ນ. ຊັ້ນເຮົາຈະແນະນຳລູກແບບນັ້ນເນາະ ແຕ່ວ່າ ຄື ເຈົ້າ ເອີ້ນວ່າແບບບໍ່ເຖິງຂັ້ນກີດກັນວ່າບໍ່ໃຫ້ຈັບ. ແມ່ນ ເພາະວ່າຄືອ້າຍເພິ່ນເວົ້າມາວ່າມັນກໍມີທາງດ້ານດີແດ່. ແມ່ນແຫຼະ ເຮົາກໍສາມາດໄປຊອກຫາຂໍ້ມູນໄດ້ແດ່. ແມ່ນແຫຼະ ຈັດສັນເວລາຫຼາຍກ່ອນ. ສະນັ້ນແນ່ນອນເນາະ ເດັກນ້ອຍເຂົາເຈົ້າຈະຮູ້ວ່າມັນລົບ ແລ້ວເຮົາຕີບັນຫາອອກ ກໍຄືຕ້ອງຕີຖອຍ. ຖ້າມັນບວກແລ້ວເຮົາຕ້ອງສຸມໃສ່ ຈະເປັນຄືນັ້ນນະ. ເຈົ້າ ສະແດງວ່າອ້າຍເພິ່ນຈະຮູ້ວ່າ ອັນນ່າ ມີເວລາໃສ່ໃຈນຳກັນແບບນີ້ ຈະຮູ້ວ່າລູກຈະສົນໃຈໄປທາງແນວໃດ ຈະຫຼິ້ນແນວໃດ ປະມານນີ້. ເຈົ້າ. ເອົາລະ ນັ້ນກໍຄືເປັນກິດຈະກຳດີໆຂອງທາງຄອບຄົວນີ້ເນາະ ເນັ້ນໄປທາງກິລາຫຼາຍກ່ອນ ແລ້ວກໍເພິ່ນກໍມີວິທີການທີ່ວ່ານຳພາທີ່ດີເນາະ ກໍເລີ່ມມາຈາກພຸ້ນແຫຼະ ຜູ້ນຳຄອບຄົວເນາະ ມີການປະຊຸມກັນໃນແຕ່ລະເດືອນ. ມື້ນີ້ເຮົາກໍໄດ້ມາແລກປ່ຽນໂອ້ລົມປະສົບການຫຼາຍຢ່າງກັບຄອບຄົວນີ້ ກໍຕ້ອງຂໍຂອບອົກຂອບໃຈ. ຖ້າເວລາຫຼາຍກວ່ານີ້ຍັງຢາກລົມຕໍ່ຢູ່ເດ້ນີ້. ເຮົາຍັງຢາກຮູ້ຂໍ້ມູນຫຼາຍຢ່າງ ເພາະວ່າ ແມ່ນ ຮູ້ສຶກວ່າເຮົາເຮັດລາຍການມານີ້ ມີຄຳເວົ້າໃໝ່ໆ ມີວິທີການໃໝ່ໆຫຼາຍເລີຍໃນການລ້ຽງລູກ ໂດຍສະເພາະໃນຄັ້ງນີ້ເຮົາຮູ້ອີກໜຶ່ງຢ່າງລະ ທີ່ຈະລ້ຽງລູກໃຫ້ໄດ້ ໃຫ້ບໍ່ອອກນອກຂອບເຂດເກີນໄປ ກໍຄື 1 ເດືອນຕ້ອງມີປະຊຸມໃດ໋ ເປີດກອງປະຊຸມໃນເຮືອນແລ້ວໃດ໋ ປະຊຸມໃຫຍ່ຊິ ໜ້າສົນໃຈຢ່າງໜຶ່ງເລີຍ. ໂດຍ ເອີ້ນວ່າໄດ້ຂໍ້ມູນຫຼາຍພໍສົມຄວນເລີຍສຳລັບມື້ນີ້ ແຕ່ຄືທີ່ດັ່ງແມ່ນິງເວົ້າໄປວ່າ ເວລາຂອງພວກເຮົາມາຈໍ້ ຂໍໜຶ່ງຄຳຖາມສົ່ງທ້າຍກ່ອນຊະ. ເຈົ້າ ອັນນີ້ຂໍຝາກກັບລູກໆເລີຍ ລູກໆທັງສອງຄົນນີ້ ເຄີຍມີຄວາມຄິດບໍ່ວ່າພໍ່ກັບແມ່ບັງຄັບຕົວເອງຫຼາຍເກີນໄປ? ໃຊ້ຄຳເວົ້າແບບນີ້ໂລດ ເຄີຍຄິດບໍ່? ບໍ່ ບໍ່ເຄີຍຄິດ ເພາະວ່າທີ່ພໍ່ແມ່ບັງຄັບເຮົາກໍຍ້ອນຢາກໃຫ້ເຮົາເປັນຄົນດີຄົນເກັ່ງຂອງປະເທດຊາດ. ເຈົ້າເດ້ໝໍນ້ອຍ ຄິດວ່າຈັ່ງໃດ? ເອົ້າ ບໍ່ ກໍຄິດວ່າລາວບໍ່ບັງຄັບຫຼາຍ. ບໍ່ບັງຄັບຫຼາຍ. ຖ້າລາວບັງຄັບກໍຍ້ອນວ່າເຮົາຜິດ ແລະ ລາວຢາກໃຫ້ເຮົາຫັ້ນເປັນຄົນທີ່ດີໃນສັງຄົມ. ຜູ້ນີ້ຫຼາຍ ແມ່ນເລີຍ ສົມກັບນັກການເມືອງໃນອະນາຄົດ. ໂອ້ ຂະໜາດວ່າອາຍຸສ່ຳນີ້ເນາະ ໄດ້ເຫັນບໍ່ລະທ່ານຜູ້ຊົມ ໄດ້ເຫັນນຳກັນເລີຍເນາະວ່າການປູກຝັງຕັ້ງແຕ່ນ້ອຍເປັນຄືແນວໃດເນາະ. ພ້ອມດຽວກັນນັ້ນ ທາງທີມງານລາຍການຂອງພວກເຮົາກໍຍັງຄົງມີດອກໄມ້ງາມໆມາມອບໃຫ້ ຖືວ່າແທນຄຳຂອບໃຈທີ່ມື້ນີ້ເພິ່ນສະຫຼະເວລາ ມື້ພັກຜ່ອນຂອງເພິ່ນໃຫ້ທາງທີມງານຂອງພວກເຮົາໄດ້ມາສຳພາດຮອດເຮືອນເລີຍເນາະ. ເຈົ້າ ຂອບໃຈອີກຄັ້ງໜຶ່ງ. ເຈົ້າ ຂອບໃຈ. ເອົາລະ ພັກກັນກ່ອນ ຈັກໜ່ອຍມາພົບພໍ້ກັນໃນໄລຍະຕໍ່ໄປຂອງລາຍການ. ສົນໃຈລົງໂຄສະນາກັບລາຍການດວງໃຈແມ່ ໂທເລີຍ 030 505 8686 020 5511 8887 020 56800 555. ເຈົ້າ ນັ້ນກໍໄດ້ໂອ້ໄດ້ລົມເນາະ ພົບປະກັນໄປ ແລກປ່ຽນປະສົບການລະຫວ່າງຄອບຄົວເນາະ ຫຼາຍໆຄອບຄົວກໍສາມາດແຊປະສົບການກັນໄດ້ຜ່ານທາງລາຍການດວງໃຈແມ່ຂອງພວກເຮົາ. ແມ່ນ ແລະແນ່ນອນ ເປັນປະຈຳເລີຍກັບທຸກອາທິດໃນທາງລາຍການ ທີ່ພວກເຮົາຈະຍັງຄົງມີຄຳແນະນຳດີໆ ເລື່ອງຂອງບັນຫາສຸຂະພາບ. ເຈົ້າ. ເຊິ່ງວ່າອາທິດນີ້ພວກເຮົາໄດ້ຮັບກຽດຈາກແຂກຮັບເຊີນຢູ່ທາງບ້ານ ທີ່ເພິ່ນຝາກຄຳຖາມກັນເຂົ້າມາທາງເພຈລາຍການຂອງພວກເຮົາເນາະ. ຄຳຖາມຂອງເພິ່ນປະຈຳອາທິດນີ້ມີຢູ່ວ່າ ໃນລະດູຝົນແບບນີ້ ເຈົ້າ ພະຍາດນີ້ຊິມາຄູ່ກັບລະດູຝົນ ແລ້ວກະເດັກນ້ອຍນີ້ມັກຈະເປັນພະຍາດໃດ ແລ້ວຄວນລະວັງແນວໃດ ມີວິທີປ້ອງກັນແນວໃດ? ປ້າໝໍເອີຍ ຊ່ອຍຕອບຄຳຖາມນີ້ໃຫ້ແດ່ເດີ. ຊັ້ນໄປພົບກັບປ້າໝໍ ພົມມະດີ ເວດສະພົງ ກັນເລີຍ. ສະບາຍດີ. ມີຄຳຖາມຖາມມາວ່າ ພະຍາດທີ່ມາພ້ອມລະດູຝົນ ເດັກນ້ອຍທີ່ຈະພົບນີ້ແມ່ນບັນຫາແມ່ນຫຍັງ? ມັກເປັນລະແມ່ນວ່າເປັນຫວັດ ແມ່ນບໍ່? ພໍ່ແມ່ສ່ວນຫຼາຍມັກເຫັນລູກຫັ້ນຂີ້ມູກຍ້ອຍ ເວລາລູກທີ່ມີຝົນຕົກຫັ້ນນະເນາະ ເພາະວ່າອາກາດຫັ້ນມັນປ່ຽນແປງ ເດັກນ້ອຍຫັ້ນມັນຍັງບໍ່ທັນແຂງແຮງ ເພາະສະນັ້ນຕ້ອງການການເບິ່ງພິເສດ. ການເບິ່ງແຍງແບບພິເສດກໍຄືກັນກັບໃຫ້ແມ່ເບິ່ງປະຄັບປະຄອງ ເພາະເຂົາເຈົ້າຍັງບໍ່ສາມາດຊ່ວຍຕົວເອງໄດ້ ເດັກນ້ອຍຍັງກິນນົມແມ່ຢູ່ຫັ້ນນະເນາະ. ເພາະສະນັ້ນພະຍາດທີ່ມານຳລະດູຝົນ ອັນນັ້ນມັກພົບຫຼາຍທີ່ສຸດລະແມ່ນວ່າເດັກນ້ອຍເປັນຫວັດຫັ້ນແຫຼະ. ດັ່ງນັ້ນເປັນຫວັດນີ້ມັນແມ່ນເຊື້ອໄວຣັສ ຫຼືວ່າການປັບໂຕຂອງຮ່າງກາຍຂອງເດັກນ້ອຍ. ດັ່ງນັ້ນພຽງແຕ່ສຳຄັນທີ່ສຸດແມ່ນເຮົາປ້ອງກັນບໍ່ໃຫ້ຝົນຖືກຫົວເຂົາເຈົ້າ ແລ້ວກະຖ້າແມ່ນອາກາດໜາວກະຕຸ້ມໃຫ້ອຸ່ນຫັ້ນນະເນາະ. ເດັກກໍຈະດີຂຶ້ນໂລດແຫຼະ ບໍ່ຄ່ອຍເປັນຫຍັງດອກ. ຕົວທີສອງແມ່ນບັນຫາຖອກທ້ອງ ໂດຍສະເພາະແມ່ນເດັກນ້ອຍທີ່ວ່ານັ້ນໃນໄວນັກຮຽນ ຮຽນຢູ່ປະຖົມຈັ່ງຊີ້ເນາະ ປະຖົມ ມັດທະຍົມ ມັກເຈີບັນຫາຖອກທ້ອງ. ເພາະວ່າຫຍັງ? ເວລາຝົນຕົກ ຄວາມເປື້ອນສົກກະປົກມັນມານຳນ້ຳເດ້ ແມ່ນບໍ່ເນາະ? ແລະເດັກນ້ອຍມັກຫຼິ້ນເປື້ອນ ມືເປື້ອນແລ້ວຈັບອັນນັ້ນ ມືເປື້ອນແລ້ວມີແຕ່ເອົາມືຫັ້ນໄປເຊັດສົ້ງ ເຂົາເຈົ້າຫັ້ນກໍ ສາໝໍສັງເກດເຫັນລູກແບບເຊັດສົ້ງເຊັດກະໂປງຫັ້ນນະ ບາງເທື່ອເດັກນ້ອຍເຂົາບໍ່ໄດ້ລ້າງມືເນາະ. ດັ່ງນັ້ນພະຍາຍາມຝຶກໃຫ້ເຂົາເຈົ້າເປັນກິດຈະວັດປະຈຳວັນ ໃຫ້ເຂົາເຈົ້າລ້າງມືໃຫ້ມັນສະອາດທຸກຄັ້ງກ່ອນຈະຈັບແມ່ນຫຍັງກິນກໍແລ້ວແຕ່. ດັ່ງນັ້ນຍາມຝົນນີ້ນ້ຳມັນຕົກມັນສະລ້າງແມ່ນຫຍັງຕ່າງໆເນາະ ມັນມານຳຈັ່ງຊັ້ນນີ້ແຫຼະເນາະ ໝໍຢາກແນະນຳຈັ່ງຊັ້ນເນາະ. ດັ່ງນັ້ນຕ້ອງພະຍາຍາມປ້ອງກັນ. ແລະຕົວທີສອງມາ ໃນໄລຍະນີ້ ກໍໃຫ້ລະວັງເລື່ອງໄຂ້ຍຸງລາຍເນາະ ໄຂ້ຍຸງ ຍຸງກໍຫຼາຍເດ້ ມັກກັດລູກກັດເຕົ້າຈັ່ງຊີ້ນີ້ ຕ້ອງໄດ້ລະວັງຫຼາຍໆເນາະ. ໃຫ້ຢູ່ເຮືອນຊານກໍໃຫ້ມີຕາໜັ່ງກັນຍຸງເນາະ ອອກເຮືອນກໍເອົາຢາກັນຍຸງຫັ້ນສີດໃສ່ມື ແລ້ວກໍລູບ ແລ້ວກໍທາເຊັດໆ ທາໃສ່ບ່ອນເສື້ອເຂົາເຈົ້າຫັ້ນ ບໍ່ແມ່ນໃສ່ຜິວເຂົາ ໃສ່ຜິວເຂົາ ເຂົາຊິແພ້ເນາະ ທາໃສ່ເສື້ອແລ້ວຍຸງກໍບໍ່ມາໃກ້ໂລດແຫຼະເນາະ. ພະຍາຍາມປ້ອງກັນໄວ້ຈັ່ງຊັ້ນເນາະ ໝໍແນະນຳຈັ່ງຊັ້ນເນາະ. ສົນໃຈລົງໂຄສະນາກັບລາຍການດວງໃຈແມ່ ໂທເລີຍ 030 505 8686 020 5511 8887 020 56800 555. ເຈົ້າເນາະ ຄືດັ່ງປ້າໝໍເພິ່ນໄດ້ນຳບອກໄປວ່າ ພະຍາດທີ່ມັກຈະມາຫຼາຍໃນຍາມຝົນ ແມ່ນ ກໍຄືເລື່ອງຂອງໄຂ້ຫວັດ. ສະນັ້ນແລ້ວ ຜູ້ໃດທີ່ມີລູກນ້ອຍນີ້ກໍຕ້ອງລະມັດລະວັງ. ບາງຄົນບອກວ່າບໍ່ເປັນຫຍັງດອກ ຝົນຕົກຄ່ອຍໆນີ້ ລະອອງຝົນນີ້ກໍເປັນປັດໄຈໜຶ່ງທີ່ເຮັດໃຫ້ນ້ອງໆເປັນຫວັດໄດ້ເຊັ່ນດຽວກັນເດ້. ຖືກຕ້ອງ ແລ້ວກໍຝາກໄວ້ອີກຕື່ມໜ້ອຍໜຶ່ງເນາະ ກ່ຽວກັບເລື່ອງຂອງຄວາມສະອາດ. ບາງເທື່ອ ເຈົ້າ ນ້ອງໆເພິ່ນອາດຈະຍ່າງອອກໄປນອກເຮືອນເນາະ ຢຽບຂີ້ຕົມແມ່ນຫຍັງຈັ່ງຊີ້ລະ ແມ່ນ ແຕ່ວ່າກ່ອນຈະເຂົ້າມານັ່ງຢູ່ໃນບ້ານກໍຕ້ອງໜ້າຈະລ້າງໃຫ້ສະອາດດີໆເນາະ ເພາະວ່າພະຍາດທີ່ມາຈາກຂີ້ດິນຂີ້ຕົມຈັ່ງຊີ້ ກໍມີຫຼາຍຫັ້ນນະ ຝາກໄວ້ຕື່ມເດີ. ເຈົ້າ ຮັກສາຄວາມສະອາດເນາະ. ແມ່ນ ແລະແນ່ນອນອີກເປັນປະຈຳໆ ໄລຍະສຸດທ້າຍຂອງພວກເຮົາກໍຕ້ອງສົ່ງຮອຍຍິ້ມໃຫ້ກັນກັບທ່ານຜູ້ຊົມເນາະ ກັບໄລຍະ ຍິ້ມນ້ອຍຍິ້ມໃຫຍ່. ມື້ນີ້ເຈົ້າກຽມຫຍັງມາກ່ອນ? ມີແທ້ ເຮົາໄປຊົມນຳກັນເລີຍເນາະ. ນລ້ຽງລູກນີ້ ບາງຄົນນີ້ລ້ຽງບໍ່ເປັນກໍບໍ່ເປັນອີ່ຫຼີໃດ໋. ກໍແມ່ນ ແບບມັນກໍຕ້ອງເບິ່ງຕາມວ່າ ຂ້ອຍຄິດແນວນີ້ມັນດີແລ້ວເກີນໄປ ມັນກໍເລີຍກາຍເປັນພາບໜ້າຮັກໜ້າຮັກໃຫ້ພວກເຮົາໄດ້ເບິ່ງກັນ. ແມ່ນ ກໍແບບຂໍຂອບໃຈເນາະ ຄລິບດີໆ ອັນນີ້ກໍຄືເປັນທາງຈາກອັນຕ່າງປະເທດ. ທ່ານໃດທີ່ວ່າມີຄລິບແບບມ່ວນຊື່ນ ຕະຫຼົກໆ ຫຼືວ່າອີ່ຫຍັງແບບນີ້ກໍມາ ສາມາດໂພສເຂົ້າມາທີ່ເພຈຂອງພວກເຮົາໄດ້ເນາະ. ແມ່ນແລ້ວເນາະ ສົ່ງກັນເຂົ້າມາໄດ້ເລີຍ ມາມ່ວນຊື່ນແນ່ນອນ ມາແບ່ງປັນຮອຍຍິ້ມນຳກັນເປັນປະຈຳແບບນີ້ໄດ້ທຸກໆອາທິດ. ເອົາລະ ມາເຖິງຕອນນີ້ຖືວ່າໄລຍະເວລາຂອງທາງລາຍການຂອງພວກເຮົານັ້ນໃກ້ຈະໝົດລົງແລ້ວ. ຂອບໃຈກັບຜູ້ໃຫ້ການອຸປະຖຳໃນລາຍການໃນມື້ນີ້ເລີຍ. ເຈົ້າ ຂໍຂອບໃຈເນາະ ແນ່ນອນຜະລິດຕະພັນຈາກນິສຊີນັ້ນເອງ. ເຈົ້າເນາະ ແລະທີ່ຂາດບໍ່ໄດ້ເລີຍ ຂອບໃຈກັບແຂກຮັບເຊີນສຳລັບອາທິດນີ້ ທີ່ເພິ່ນໃຫ້ເຮົາມາບຸກຫາເຮືອນຫາຊານເລີຍ. ແມ່ນແລ້ວ ໃຫ້ໄດ້ມາໂອ້ລົມເຖິງກິດຈະກຳເນາະຂອງເພິ່ນໃນຄອບຄົວວ່າຊັ້ນຊະ ແລະກະພິເສດພິເສດຕ້ອງຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ເຈົ້າເນາະ ພົບກັນໃໝ່ເດີໃນອາທິດໜ້າ. ຢ່າລືມມາຮ່ວມລຸ້ນນຳກັນວ່າອາທິດໜ້າພວກເຮົາຈະມີເຫດການໃດທີ່ມາເລົ່າສູ່ຟັງ ຫຼືວ່າມີຄລິບໜ້າຮັກແບບໃດທີ່ຈະມາສົ່ງມອບໃຫ້ອາທິດໜ້າ 13 ໂມງ 20 ຕິດຕາມໄດ້ເປັນປະຈຳໂທລະພາບລາວສະຕາ. ສຳລັບມື້ນີ້ ເມດີ້ ແລະ ແມ່ນິງນິງ ລາກັນສາກ່ອນ. ສະບາຍດີ ສະບາຍດີ.